ເບິ່ງ ໂຕນີ້ອອກຍາວເລີຍເດ້ ງາມເນາະ. ອັນບ້ານທີ່ວ່າເຂົາເຈົ້າຕິດຫວຽດນາມເນາະ ເຂົາເຈົ້າຈະບໍ່ເອົາແບບເຮົານະ ເຂົາເຈົ້າ ຕອນນີ້ເຂົາເຈົ້າຍັງບໍ່ທັນເອົາເນາະ ແຄມນະ ໃຫ້ແຄມມັນອອກແບບນີ້ ມັນອອກແບບນີ້ແຫຼະ ເຂົາເຈົ້າຈະເອົາແບບນີ້ເລີຍທຸກຄົນ ນີ້ ເຂົາເຈົ້າຈະເອົາແບບນີ້ເລີຍເນາະ ແລ້ວເຂົາເຈົ້າຕາກ ຕາກໃຫ້ມັນແຫ້ງ ຕາກຈົນຂາວຫັ້ນແຫຼະ ມັນແຫ້ງຄັກຫັ້ນແຫຼະ ເຂົາເຈົ້າຈະຂາຍອັນນີ້ພ້ອມເນາະ ເຂົາເຈົ້າຈະບໍ່ເດັດນະ ທາງບ້ານ ອັນບ້ານສະແລນ ບ້ານສະແລນຂຶ້ນໄປນະ ເຂົາເຈົ້າເອົານະ. ເນາະ ເປີດພາບມາຢູ່ປ່ານີ້ແຫຼະທຸກຄົນເອີຍ ກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງທີ່ກຳລັງຕິດຕາມ ແລະ ຮັບຊົມເນາະ. ມື້ນີ້ເຮົາກະມາເອົາແຄມທຸກຄົນ ມາເອົາແຄມມື້ແລກເນາະ ແຄມກະເລີ່ມອອກຫຼາຍແລ້ວທຸກຄົນເອີຍ. ເອົາແຄມກັບແມ່ສອງຄົນຄືເກົ່າເນາະ ເຮົາກັບແມ່ກະມາຈອບເບິ່ງແຄມນີ້ແຫຼະ ວ່າມັນອອກຫຼາຍແລ້ວບໍ່ເນາະ ກະເລີ່ມເອົາແລ້ວ ເພາະວ່າເຫັນມັນຫຼາຍແລ້ວເນາະທຸກຄົນ ເຮົາກະເອົາໄປນະ ເອົາໄປໂລດເນາະ ເພາະວ່າແຄມມັນຫຼາຍ ຖ້າວ່າຖ້າໃຫ້ແຄມມັນຍາວມັນສຸດຫັ້ນນະ ມັນຈະບໍ່ທັນທຸກຄົນ ບໍ່ທັນ ຢ້ານມັນເປັນໝາກມັນເນາະ ເວລາມັນເປັນໝາກລະເອົາຍາກ ເພາະວ່າເຮົາຕ້ອງເອົາອອກໝາກມັນນະເນາະ ຈັ່ງໄດ້ຂາຍໄດ້ນະ ແຕ່ວ່າມັນກະ ລາຄາມັນກະແຕກຕ່າງກັນເນາະ ມັນບໍ່ຄືເຮົາເອົາຕອນໃໝ່ໆນີ້ນະ ເວລາແຄມມັນເປັນໝາກແລ້ວ ລາຄາມັນຈະຫຼຸດລົງເນາະ ແຕ່ກະຍັງບໍ່ມີໃຜຕ້ອງການທຸກຄົນເອີຍ ພໍ່ຄ້າແມ່ຄ້າຈັກໄປໃສເບິດທຸກຄົນ ບໍ່ເຫັນມີວີ່ແວວຫຍັງເລີຍອະ. ປົກກະຕິນະ ຖ້າແຄມມັນອອກແບບນີ້ນະ ເຂົາມາຊື້ແລ້ວທຸກຄົນເອີຍ ແຕ່ວ່າປີນີ້ນະ ມິດຈີ່ຢູ່ ຍັງບໍ່ທັນເຫັນເນາະ ຄືໄປເອົາມື້ນີ້ກະຍັງບໍ່ມີໃຜຕ້ອງການເດ້ ແຕ່ວ່າແຄມເຮົາຫັ້ນມັນອອກຫຼາຍແລ້ວ ເຮົາກະໄປເອົາເນາະ ໄປເອົາແລ້ວກະຕາກໄວ້ຫັ້ນແຫຼະ ຖ້າເຂົາຕ້ອງການກະຂາຍເນາະ ແຕ່ບໍ່ຮູ້ວ່າມັນຊິມີລາຄາບໍ່ທຸກຄົນ ຫຼືວ່າເຂົາຍັງຊິມາຊື້ບໍ່ເນາະ ແຄມນະ ກະຍັງບໍ່ຮູ້ ຍັງບໍ່ເຫັນພໍ່ຄ້າແມ່ຄ້າຕ້ອງການເລີຍອະ ເມື່ອຍ ຍ່າງມາແຕ່ບ້ານພຸ້ນນະ ບັນຍາກາດກະແດດຢູ່ມື້ນີ້ທຸກຄົນເອີຍ ກະເຮົາໄປເນາະ ໄປເອົາແຄມມື້ນີ້ ມັນມີຜູ້ໜຶ່ງທີ່ວ່າ ອ້າວ ເຈົ້າກະໄປເອົາແຄມຄືກັນວ່າ ເຈົ້າຫັ້ນໄດ້ເງິນຢູທູບແລ້ວ ເພິ່ນວ່ານະ ໂອ້ຍ ເຮົາຢາກໃຫ້ລາວເປັນຢູທູບເນາະ ຢາກໃຫ້ລາວໄປຖ່າຍຢູທູບ ເປີດຊ່ອງຢູທູບນະເນາະ ບາງຄົນເຂົາບໍ່ເຂົ້າໃຈ ເຫັນເຮົາຖ່າຍຄລິບຕະຫຼອດລະ ຄິດວ່າເຮົາຫັ້ນໄດ້ເງິນຈາກຢູທູບ ກະແມ່ນຢູ່ທຸກຄົນ ເຮົາໄດ້ເງິນຈາກຢູທູບເນາະ ເຮົາເຮັດນະ ແຕ່ວ່າເຮົາບໍ່ໄດ້ແບບວ່າຕະຫຼອດເດືອນຫັ້ນນະເນາະ 3 ເດືອນ 4 ເດືອນໄດ້ເທື່ອໜຶ່ງທຸກຄົນ ຖ້າວ່າໄດ້ເທື່ອໜຶ່ງຫັ້ນໄດ້ຫຼາຍບໍ່ ກະບໍ່ຫຼາຍທຸກຄົນ 3 ເດືອນຫັ້ນໄດ້ແຕ່ 100 ຫຼຽນເນາະ ມັນຊິໄດ້ອີ່ຫຍັງທຸກຄົນເອີຍ 100 ຫຼຽນ ຖ້າວ່າບໍ່ຫັກພາສີກະຍັງໄຄເນາະ ອັນນີ້ມັນຫັກພາສີອີກ 30% ພຸ້ນນະ ແລ້ວເຮົາໄດ້ເທົ່າໃດ ບາງຄົນຄິດວ່າເຮົາໄດ້ເງິນຫຼາຍເດ້ຈາກຢູທູບນະ ແຕ່ຄວາມເປັນຈິງນະ ເຮົາບໍ່ມີທຸກຄົນເອີຍ ແຕ່ເຮົາກະເຮັດໄປຫັ້ນແຫຼະເນາະ ຖ້າວ່າຢູທູບຄົນອື່ນນະ ເຂົາໜ້າຈະໄດ້ຫຼາຍຢູ່ ແຕ່ວ່າເຮົານະມັນບໍ່ມີທຸກຄົນເອີຍ ບາງຄົນກະຄິດວ່າ ເຮົາໄດ້ຫຼາຍເງິນຈາກຢູທູບ ແຕ່ຄວາມເປັນຈິງບໍ່ແມ່ນເລີຍເນາະ ເຮັດໃຫ້ຄົນອື່ນເຂົ້າໃຈຜິດແຫຼະ ໂຕເຮົາເອງເຮົາຮູ້ຢູ່ດອກທຸກຄົນເອີຍ ວ່າມັນໄດ້ຫຼືບໍ່ໄດ້ຫັ້ນນະເນາະ ແຕ່ເຮົາກະເຮັດໄປຫັ້ນແຫຼະເນາະ ເຮັດໄປເລື້ອຍໆເນາະ ເຖິງວ່າໄດ້ 2 ເດືອນ 3 ເດືອນ 4 ເດືອນ ໄດ້ເທື່ອໜຶ່ງ ໄດ້ກະບໍ່ຫຼາຍກະພໍແຫຼະທຸກຄົນເອີຍ ບໍ່ຂໍຫຍັງຫຼາຍດອກເນາະ. ນີ້ ດຽວເຮົາຊິໃຫ້ທຸກຄົນເບິ່ງບັນຍາກາດເດີ ແລ້ວກະຝາກເປັນກຳລັງໃຈໃຫ້ແດ່ເດີທຸກຄົນ. ຄົນຈ້າ. ຕອນນີ້ເຮົາກະສ້າງເພຈເນາະ ສ້າງເພຈເປີດລາຍໄດ້ ແຕ່ວ່າບໍ່ຮູ້ວ່າມັນຊິຜ່ານກົດຫຼືບໍ່ທຸກຄົນເອີຍ. ກໍຂໍໃຫ້ທຸກຄົນຝາກເປັນກຳລັງໃຈໃຫ້ແດ່ເດີ ແລ້ວກໍຝາກໄປຕິດຕາມໃຫ້ແດ່ ແຟນເພຈສາວມອມບ້ານປ່າທຸກຄົນ ຝາກໄປຕິດຕາມແດ່ເນາະ ໃຫ້ມັນສ້າງລາຍໄດ້ໄດ້ທຸກຄົນ ໃຫ້ມັນຜ່ານກົດໄວໆເນາະ ໃຫ້ມີລາຍໄດ້ຄືເຂົາແດ່ເນາະ. ນີ້ ໂອ້ຍ ບັນຍາກາດທຸກຄົນເອີຍເນາະ ເບິ່ງ ມື້ນີ້ນະແດດເດ້ ຄືມື້ວານນີ້ນະ ເຂົາເຈົ້າເຮັດງານລະປຶບນະ ມັນມືດຄຶ້ມທຸກຄົນເອີຍ ມັນມືດຄຶ້ມແລະ ຕອນນັ້ນແລງໆນະ ມີອັນ ຝົນຕົກພ້ອມເນາະ ຝົນຕົກພ້ອຍໆຢູ່ເດ້. ເອົາແຄມອັນແຖວໄຮ່ເຮົານີ້ແຫຼະ ສວນໄຮ່ເຮົານີ້ເນາະ. ມາ ເລີ່ມເອົາແລ້ວຈ້າ ນີ້ ຕົວນີ້ນະອອກຫຼາຍແລ້ວເດ້ ມັນອອກສູງແລ້ວທຸກຄົນເອີຍ ເຫັນບໍ່ ອອກສູງແລ້ວ. ໂອ້ ມາເດີພີ່ນ້ອງ ມາເອົາແຄມຊ່ອຍກັນແດ່. ຄືສວນຕົວນີ້ນະ ເຮົາບໍ່ໄດ້ຖາງເນາະ ເຮົາຖາງແຕ່ສວນຢູ່ບ້ານພຸ້ນແຫຼະ ສວນອັນນີ້ບໍ່ໄດ້ຖາງມາເລີຍ. ຈັກໝາເຮົາ ເຮົາອີ່ຫຍັງຄົນ ໜ້າຈະເຫັດໂຕໜູມັ້ງ ແຕ່ວ່າບໍ່ໄດ້ຖືສຽມເນາະ ຈະເອົາຫຍັງຂຸດໄປ. ເອົາແຕ່ແບບຍາວ ມັນອອກສູງໆແບບນີ້ເນາະທຸກຄົນ ອອກຍາວແບບນີ້ ເຮົາເອົາອັນໃດທີ່ວ່າມັນຍັງບໍ່ທັນສູງຫັ້ນນະເນາະ ຍັງບໍ່ທັນຍາວແບບນີ້ນະ ທັນຍາວແບບນີ້ນະ ເຮົາຈະບໍ່ເອົາເນາະ ເຮົາຈະເອົາໄວ້ໃຫ້ມັນຍາວສ່ຳນີ້ແຫຼະຈັ່ງເອົາເນາະ. ກະເອົາໄດ້ຄືກັນຫັ້ນແຫຼະທຸກຄົນ ແຕ່ວ່າເສຍດາຍເນາະ ເອົາ ຕ້ອງໃຫ້ມັນອອກສູງໆກ່ອນຈັ່ງເອົາ. ທີ່ວ່າຢາກໃຫ້ມັນອອກສຸດຫັ້ນນະທຸກຄົນເອີຍ ກໍເພາະວ່າ ນີ້ເນາະ ເອີ້ນຫຍັງ ເອີ້ນເປືອກມັນເນາະ ເອີ້ນເປືອກເນາະ ແລ້ວມັນຍາກທຸກຄົນເອີຍເນາະ ເວລາເຮົາຈະເດັດມັນນະ ມັນຕ້ອງເອົາອອກອັນນີ້ເນາະ. ຖ້າວ່າມັນອອກສຸດແລ້ວ ໂຕນີ້ນະມັນບໍ່ມີເນາະ ໂຕນີ້ມັນຈະສຸດເລີຍອະ. ອັນນີ້ເວລາເຮົາເດັດມັນ ເຮົາຕ້ອງເອົາອອກນີ້ນະ ເຫັນບໍ່? ມັນຈະເສຍເວລາແດ່ ມັນຍັງອ່ອນຢູ່ເນາະ ແຕ່ກະເອົາໄປຫັ້ນແຫຼະທຸກຄົນ ເພາະວ່າຖ້າໃຫ້ມັນອອກສຸດມັນກະບໍ່ໄດ້ຫັ້ນແຫຼະ. ໄປຕໍ່ ງາມອີ່ຫຼີໂຕນີ້ເນາະ. ອັນນີ້ນະມັນອອກສຸດແລ້ວ ສຸດແລ້ວເດ້ ອັນນີ້ເດ້. ອັນບ້ານທີ່ວ່າເຂົາເຈົ້າຕິດຫວຽດນາມນະ ເຂົາເຈົ້າຈະບໍ່ເອົາແບບເຮົານະ ເຂົາເຈົ້າ ຕອນນີ້ເຂົາເຈົ້າຍັງບໍ່ທັນເອົາເນາະ ແຄມນະ ເຂົາຫັ້ນຕິດຊາຍແດນຫວຽດນາມນະ ຕອນນີ້ເຂົາຍັງບໍ່ທັນເອົາແຄມນະ ແຕ່ວ່າບ້ານເຮົານະເລີ່ມເອົາແລ້ວເນາະ ເພາະວ່າເຂົາຫັ້ນ ເຂົາຖ້າໃຫ້ແຄມມັນອອກແບບນີ້ ມັນອອກແບບນີ້ແລ້ວເຂົາເຈົ້າຈະເອົາແບບນີ້ເລີຍທຸກຄົນ ເຂົາເຈົ້າຈະເອົາແບບນີ້ເລີຍເນາະ ແລ້ວເຂົາເຈົ້າຕາກ ຕາກໃຫ້ມັນແຫ້ງ ຕາກຈົນຂາວຫັ້ນແຫຼະ ມັນແຫ້ງຄັກຫັ້ນແຫຼະ ເຂົາເຈົ້າຈະຂາຍອັນນີ້ພ້ອມເນາະ ເຂົາເຈົ້າຈະບໍ່ເດັດນະ ທາງບ້ານຊາຍແດນ ບ້ານຊາຍແດນຂຶ້ນໄປນະ ເຂົາເຈົ້າເອົານະ ເພາະວ່າຫວຽດຊື້ແບບນັ້ນເນາະ ບ້ານເຮົາກໍຄືກັນຫັ້ນແຫຼະ ແຕ່ວ່າບ້ານເຮົາປົກກະຕິຫັ້ນ ທຸກປີນະ ຕ້ອງໄດ້ເດັດເນາະ ເດັດແລ້ວກໍຂາຍ ແຕ່ເຂົາຫັ້ນເອົາແບບນີ້ເລີຍ ເຂົານະ ໄປຕາກແດດເນາະ ຖ້າວ່າຂາຍດິບກໍໄດ້ຄືກັນ ແຕ່ວ່າບໍ່ຂາຍດິບທຸກຄົນ ຂາຍແຫ້ງເອົາເນາະ. ຂາຍແຫ້ງມັນໄດ້ຫຼາຍ ມັນໄດ້ກວ່າເນາະ ຂາຍດິບນະມັນບໍ່ໄດ້. ເຂົາຈະເອົາແບບນີ້ເລີຍເຂົາ. ແຕ່ເຮົາຕ້ອງຕັດ ເຮົາຕ້ອງຕັດ ເຮົາເດັດເອົາ. ເຮົາຊິໄດ້ຫຼາຍຢູ່ບໍ່ທຸກຄົນເອີຍ ເພາະວ່າເຮົາເອົາຫັ້ນ ເຮົາຕ້ອງເລືອກເນາະ ບໍ່ແມ່ນວ່າຊິເອົາເບິດເລີຍນະ ເຮົາຕ້ອງເລືອກກ່ອນ ເລືອກໃຫ້ມັນອອກສູງໆແບບນີ້ນະ. ອັນນີ້ຄືມັນຊິແກ່ແລ້ວເນາະ. ງາມ. ຄົນເດ້ ແດດອີ່ຫຼີເນາະ. ເບິ່ງ ໂຕນີ້ອອກຍາວເລີຍເດ້ ງາມເນາະ. ກໍໂຕນີ້ນະຍັງບໍ່ທັນອອກເນາະ ອອກໜ້ອຍດຽວ. ນີ້ ກໍໂຕນີ້ນະ ຍາວແລ້ວ ພໍດີເອົາແລ້ວທຸກຄົນເອີຍ. ງາມອີ່ຫຼີເນາະ. ໂອ້ ຈົນຮອດລຸ່ມພຸ້ນແຫຼະ ແຄມຫັ້ນນະ. ໂອ້ ຢູ່ພຸ້ນງາມອີ່ຫຼີນະ. ໂອ້ຍ ແດດອີ່ຫຼີມື້ນີ້ທຸກຄົນ ອາກາດທຸກຄົນເອີຍ ເບິ່ງ. ອໍ ແດດຈ່າງປ່າງເນາະມື້ນີ້ນະ. ປ๊ູດ ເມື່ອຍ ແດດອີ່ຫຼີທຸກຄົນເອີຍເນາະ ເມື່ອຍເນາະ. ມື້ນີ້ນະແດດອີ່ຫຼີເດ້ ຮອດໝູ່ບ້ານນີ້ນະ ເຂົາເຮັດງານລະປຶ້ມເນາະ ມືດຄຶ້ມເນາະ ຕອນແລງໆ ຫະ ຕອນຄ່ຳນະ ຝົນຕົກອີກເນາະ ຝົນຕົກພອຍໆຢູ່. ແຕ່ວ່າມື້ນີ້ນະແດດຂະໜາດ. ແຄມເຮົາຍັງຢູ່ເນາະ ເອົາແບບເຮົາເລືອກເອົາໂຕໃດທີ່ວ່າມັນຍາວມັນສູງແລ້ວເນາະ ເຮົາເລືອກນະ. ໂຕທີ່ມັນຍັງບໍ່ຄ່ອຍອອກປານໃດກະຍັງປະໃນຫັ້ນແຫຼະ ບໍ່ໄດ້ເອົາ. ແຕ່ກະຍັງບໍ່ທັນອັນນັ້ນເນາະ ຍັງບໍ່ທັນເລືອກ. ແຕ່ວ່າເມືອກ່ອນທຸກຄົນເອີຍ ແດດອີ່ຫຼີນະມື້ນີ້ ຍັງມາຫິວເຂົ້າແລ້ວເນາະ. ຕອນນີ້ກະ 12 ໂມງແລ້ວ ເຮົາພັດກິນເຂົ້າຫັ້ນແຕ່ 7 ໂມງ ຕອນນີ້ກະຫິວຄືເກົ່າຫັ້ນແຫຼະ. ກິນເຂົ້າກະໜ້ອຍດຽວ ກິນບໍ່ຫຼາຍ ເພາະວ່າບໍ່ມີອາຫານແດ່ທຸກຄົນເອີຍ ກິນໜ້ອຍດຽວເນາະ. ມື້ອື່ນກະບໍ່ໄດ້ມາເອົາແລ້ວແຄມນະ ເພາະວ່າມື້ອື່ນເຮົາຊິໄປຮັບຈ້າງ ຮັບຈ້າງເຂົາເຈົ້າກົນມັນເນາະ ເຂົາເຈົ້າໃຫ້ເຮົາໄປນະ ເຮົາກະໄປທຸກຄົນ. ບໍ່ຮູ້ວ່າເຂົາຊິໃຫ້ເຮົາເທົ່າໃດທຸກຄົນເອີຍເນາະ ໄປຮັບຈ້າງເຂົານະ ບໍ່ມີເງິນແລ້ວທຸກຄົນ. ດຽວເຮົາປິດຄລິບເມືອກ່ອນທຸກຄົນເອີຍເນາະ. ຂໍຂອບຄຸນເດີທີ່ກົດຕິດຕາມ ແລະ ຮັບຊົມ. ຝາກກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ແດ່. ແລ້ວພົບກັນໃໝ່ EP ໜ້າ. ສຳລັບ EP ນີ້ລາໄປກ່ອນ. ສະບາຍດີເດີທຸກຄົນ. ໄປກ່ອນ ເມືອກ່ອນຈ້າ.